ສອງ ໜຶ່ງ ສອງ ສາມ ສີ່. ພວກເຮົາມີຮ່າງກາຍທີ່ສົມບູນ ເພາະເຮົາມັກກິນຜັກ ແລະ ໝາກໄມ້. ພວກເຮົາມີສະໝອງທີ່ສະຫຼາດ ເພາະເຮົາມັກກິນຊີ້ນ ແລະ ໄຂ່. ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ການຈະເລີນເຕີບໂຕຂອງລູກນ້ອຍ. ເນື້ອຫາຂອງບົດຮຽນໃນມື້ນີ້ແມ່ນກ່າວເຖິງເລື່ອງໂພຊະນາການ, ເຈາະຈົງອີກຕື່ມກ່ຽວກັບໝາກໄມ້. ນັກຮຽນທຸກຄົນຖືກມອບໝາຍເປັນວຽກບ້ານ ໃຫ້ນຳເອົາໝາກໄມ້ຊະນິດໜຶ່ງມາໂຮງຮຽນ ເພື່ອທີ່ຈະຮຽນຮູ້ອີກຕື່ມກ່ຽວກັບຄຸນສົມບັດພິເສດຂອງໝາກໄມ້. ຄູສອນອະທິບາຍໃຫ້ນັກຮຽນຟັງວ່າ ທຸກຄົນຄວນກິນໝາກໄມ້ຢ່າງໜ້ອຍສອງຊະນິດໃນແຕ່ລະມື້ ເພາະໝາກໄມ້ຈະບຳລຸງສາຍຕາຂອງພວກເຂົາເຈົ້າ. ສະນັ້ນ ເຂົາເຈົ້າຈະສາມາດຮຽນໜັງສືໄດ້ດີ. ກົດເກນງ່າຍໆກ່າວໄວ້ວ່າ ໝາກໄມ້ທີ່ມີສີສັນສົດໃສ ແມ່ນມີຄຸນປະໂຫຍດໂດຍສະເພາະ. ແລ້ວຕອນນີ້ເນາະ ອັນນີ້ກະເວລາເຮົາຈະກິນ ເຮົາກະເອົາໄປຕຳແມ່ນບໍ່ ຫຼືວ່າເຮັດ? ເປັນຫຍັງຄືເອົາຜູ້ຍິງຄົນນັ້ນຊ້ອນທ້າຍລົດມື້ກ່ອນນະ? ຂ້ອຍບໍ່ຮູ້ ລາວຫາຢາກມານຳຂ້ອຍເອງ. ເຈົ້າມັກລາວຫວາ? ບໍ່ນະ. ຄັນຊັ້ນເຈົ້າມັກໃຜ? ຂ້ອຍມັກໝາກໄມ້. ເຈົ້າຄືຊິຍັງເບິ່ງບໍ່ເຫັນໄກເນາະ. ຂ້ອຍຄິດວ່າເຈົ້າຄວນໄປກິນໝາກໄມ້ຕື່ມອີກ. ຮູ້ບໍ່ວ່າໝາກໄມ້ເສີມສ້າງພູມຄຸ້ມກັນ ແລະ ເຮັດໃຫ້ເຈົ້າບໍ່ເຈັບໄຂ້ເລື້ອຍປານໃດ? ຮູ້ບໍ່ວ່າໝາກໄມ້ເສີມສ້າງເມັດເລືອດ ແລະ ເຮັດໃຫ້ເຈົ້າແລ່ນໄດ້ໄວຂຶ້ນ? ແມ່ນບໍ່? ຄັນຊັ້ນແລ່ນໄລ່ຂ້ອຍໃຫ້ທັນເດີ້. ພວກເຈົ້າສອງຄົນຊິພາກັນໄປໃສ? ກໍຄືຕອນເຈົ້າກັບຂ້ອຍເຄີຍລະຢອກກັນຫັ້ນເດ. ເຈົ້າກຳລັງຊິປູກຫຍັງ? ກະໝາກຫຸ່ງ, ໝາກຫຼອດ, ໝາກໜອດທີ່ເຈົ້າບອກຂ້ອຍເດ. ຄັນຊັ້ນປູກຊ່ວຍກັນ. ນະ ຄຳສຸກ ຊ່ວຍຂ້ອຍ. ເວລາພວກເຮົາປູກໝາກໜອດ, ໝາກນັດ ແລະ ໝາກຫຸ່ງ, ພວກເຮົາສາມາດເກັບຜົນລະປູກໄດ້ໃນເວລາໜຶ່ງຕໍ່ມາ ພາຍຫຼັງທີ່ມັນໃຫຍ່ພຽງພໍ. ໝາກໄມ້ທີ່ເກັບຈາກສວນຂອງພວກເຮົາເອງນີ້ ແມ່ນມີລົດຊາດດີແທ້ ແລະ ນອກຈາກນັ້ນ ພວກມັນຍັງຊ່ວຍສ້າງຜິວພັນຂອງເຈົ້າໃຫ້ງາມຂຶ້ນ. ໃນສວນຍັງມີຝຸ່ມໝາກໜອດກຳລັງເປັນໝາກນ້ອຍໆສີແດງໆ ແລະ ຕົ້ນໝາກຍົມ ເປັນການເສີມເຕີມໃສ່ອາຫານການກິນໃນລາຄາຖືກ ແລະ ມີຄຸນປະໂຫຍດ. ໝາກໄມ້ທີ່ຊື້ມາຈາກຕະຫຼາດມີລາຄາແພງ ແລະ ເນື່ອງມາຈາກການຂົນສົ່ງມາແຕ່ທາງໄກ ຈຶ່ງເຮັດໃຫ້ບໍ່ສົດ ແລະ ບອບຊ້ຳ. ຈົ່ງຮັກສາເງິນຈຳນວນນີ້ໄວ້ ແລະ ຊື້ອາຫານອື່ນໆທີ່ພວກເຮົາຈຳເປັນຕ້ອງບໍລິໂພກ. ໝາກໄມ້ທີ່ເຮົາປູກນຳກັນ ຄົງຈະມີລົດຊາດທີ່ຫວານແຊບຊ້ອຍນະ. ເຈົ້ານີ້ຕັ້ງປາກຫວານເນາະ. ພວກເຮົາຄວນຈື່ຈຳໃຫ້ດີວ່າ ເດັກນ້ອຍໄວຮຽນຄວນຈະກິນໝາກໄມ້ສອງຊະນິດໃນແຕ່ລະມື້. ເດັກນ້ອຍໄວຮຽນທີ່ກິນໝາກໄມ້ໃນຈຳນວນທີ່ຫຼາຍ ຈະສະຫຼຽວສະຫຼາດຂຶ້ນ ແລະ ບໍ່ຄ່ອຍເຈັບໄຂ້ໄດ້ປ່ວຍ. ຄວນປູກໝາກໄມ້ທີ່ມີສີສັນຫຼາກຫຼາຍຊະນິດ ພາຍໃນບ້ານ, ອ້ອມແອ້ມບໍລິເວນອ້ອມຂ້າງເຮືອນຂອງພວກເຮົາ. ໝາກໄມ້ທຳມະຊາດແມ່ນມີຄຸນປະໂຫຍດເທົ່າທຽມກັບໝາກໄມ້ທີ່ປູກຢູ່ສວນຂອງພວກເຮົາ. ອາຫານທີ່ດີຄືອາຫານທີ່ມີປະໂຫຍດ, ແຂງແຮງສຸຂະພາບດີ, ຕ້ອງກິນອາຫານທີ່ມີໂພຊະນາການ. ໃຊ້ຊີວິດຢູ່ໃນສັງຄົມທີ່ວຸ່ນວາຍ.